ສະບາຍດີ, ມື້ນີ້ຫຼານຈະມາເວົ້າຫົວຂໍ້ກ່ຽວກັບ Yen Carry Trade. Yen Carry Trade ຄືການຈັບຄູ່ລະຫວ່າງເງິນເຢນກັບເງິນໂດລາ ແລ້ວກໍນຳໄປກິນກຳໄລຈາກດອກເບ້ຍທີ່ຕ່າງກັນ. ຕົວຢ່າງ, ເງິນເຢນມີອັດຕາດອກເບ້ຍປະມານ 0 ຫາ -0.1%, ສ່ວນໂດລາສະຫະລັດເຄີຍໃຫ້ດອກເບ້ຍຫຼາຍສູງສຸດ 5.25% ຫາ 5% ເລີຍ. ສະນັ້ນນັກລົງທຶນກໍສາມາດມາກູ້ເງິນເຢນ ແລະ ເອົາໄປລົງທຶນກັບຊັບສິນທີ່ເປັນໂດລາສະຫະລັດໄດ້, ເຊັ່ນວ່ານຳເອົາພັນທະບັດຂອງສະຫະລັດອາເມລິກາ ແລ້ວກໍກິນສ່ວນຕ່າງຈາກດອກເບ້ຍ ຫຼື ເອີ້ນວ່າເງິນຟຣີ ເພາະວ່າສາມາດກູ້ເງິນ ແລ້ວກະເອົາມາກິນສ່ວນຕ່າງນີ້ໄດ້, ນີ້ຈຶ່ງເອີ້ນວ່າ Carry Trade. ແຕ່ວ່າລັດຖະບານຍີ່ປຸ່ນໄດ້ຂຶ້ນດອກເບ້ຍນະໂຍບາຍມາເປັນ 0.25%, ບາງສະຖາບັນການເງິນກໍຄາດວ່າຈະຂຶ້ນໄປແບບວ່າ 25 ຫາ 50 ຈຸດເລີຍ, ຈຶ່ງມີຄວາມເປັນໄປໄດ້ໃນຊ່ອງວ່າງໃນການເຮັດກຳໄລລະຫວ່າງດອກເບ້ຍທີ່ຕ່າງກັນຈະລົດລົງ, ອາດຈະລົດລົງຈາກ 5% ເຫຼືອພຽງ 4.50 ຫຼືວ່າ 4.75%. ເມື່ອ BOJ ປະກາດຂຶ້ນອັດຕາດອກເບ້ຍນະໂຍບາຍ, ມັນຍັງເຮັດໃຫ້ເງິນເຢນແຂງຄ່າຂຶ້ນຕື່ມອີກ, ຈາກທີ່ເຄີຍແລກ 1 ໂດລາໄດ້ 160 ເຢນ, ກໍປ່ຽນມາເປັນ ຫຼືວ່າກໍແບບແຂງຂຶ້ນເປັນ 1 ໂດລາແລກໄດ້ 147 ເຢນ, ກໍເລີຍເຮັດໃຫ້ຄົນຫຼິ້ນ Carry Trade ນອກຈາກຈະຂາດທຶນຈາກກຳໄລແລ້ວ, ກໍຍັງຂາດທຶນດ້ານຄ່າຂອງເງິນນຳ. ຖ້າຖາມວ່າຕະຫຼາດຫຸ້ນຂອງ Carry Trade ໃຫຍ່ປານໃດ, ກໍຄືຕອນເດືອນມີນາປີ 2024 ມີເງິນທຶນໃນ Carry Trade USD ກັບ JPY ຫຼາຍເຖິງ 328 ລ້ານເຢນ ຫຼືວ່າແບບ 2.2 ລ້ານລ້ານໂດລາສະຫະລັດ. ເບິ່ງຈາກກຣາຟກໍຄືເງິນຂຶ້ນໜັກຕອນ FED ກໍຄືທະນາຄານກາງຂອງສະຫະລັດອາເມລິກາຂຶ້ນອັດຕາດອກເບ້ຍນະໂຍບາຍ. ເງິນເລີຍສູງຂຶ້ນປະມານ 52% ຫຼືເປັນປະມານ 742,000 ລ້ານໂດລາສະຫະລັດ. ຖ້າໃຜເອົາເງິນເຢນໄປລົງທຶນນຳພັນທະບັດອາເມລິກາລຸ້ນ 10 ປີ, ຖືວ່າແບບວ່າໜາວເລີຍກໍໄດ້, ເພາະວ່າພັນທະບັດລຸ້ນ 10 ປີ yield ລົດລົງ 50 ຈຸດພາຍໃນມື້ດຽວ, ຖືວ່າຕ່ຳທີ່ສຸດໃນຮອບ 25 ອາທິດຂອງເຂົາເຈົ້າ. ເຮັດໃຫ້ນັກລົງທຶນສ່ວນຫຼາຍແມ່ນພາກັນເອົາເງິນທຶນຫັ້ນນະກັບບ້ານ ແລ້ວກະພາກັນຂາຍເອົາເງິນເຢນກັບບ້ານຄືນ, ເຮັດໃຫ້ເງິນເຢນມີຄ່າແຂງຂຶ້ນໄປອີກ, ເຊິ່ງເປັນການຊ້ຳເຕີມຕະຫຼາດຫຸ້ນຂອງສະຫະລັດອາເມລິກາຫຼາຍຂຶ້ນ, ເຊິ່ງເຮັດໃຫ້ອາເມລິກາຕ້ອງເຈີກັບບັນຫາເລື່ອງຟອງສະບູ AI, ເງິນເຟີ້, ຍັງບໍ່ຊະນະບາດດຽວ, ແຕ່ນັກລົງທຶນ Yen Carry Trade ແມ່ນແຫ່ໜີແບບເອົາເງິນກັບບ້ານ ແລ້ວກະເງິນທຶນໄຫຼອອກຈາກອາເມລິກາຫຼາຍກວ່າ 6.4 ລ້ານໂດລາ.